ສະບາຍດີຈ້າພີ່ນ້ອງ ສະບາຍດີຕອນທ່ຽງເດີພີ່ນ້ອງເອີຍ. ຝົນກໍຝົນຕົກແທ້ຕົກວ່າ ຕົກບໍ່ຢຸດ ຕົກບໍ່ຢັ້ງ ຕົກບໍ່ອັ່ງ ຕົກບໍ່ນໍ. ໂອ້ຍ ແມ່ນປາຂ້ອຍໄປເບິດລະບໍ່? ອັນນີ້ຄືບ່ອນທີ່ເຮົາຊິປ່ອຍນ້ຳລະບາຍອອກພີ່ນ້ອງ ປ່ອຍນ້ຳລະບາຍອອກ ເຮັດເປັນຄອງລົງ ເພາະວ່າທາງນີ້ມັນບໍ່ແມ່ນຄັນສະເດ້ ເປັນແບບຂີ້ດິນຮາບພຽງເດ້ ກໍເລີຍແບບປ່ອຍທາງນີ້ນ້ຳ ມັນຈັ່ງຊິບໍ່ອັນຕະລາຍຕໍ່ຄັນສະເຮົາເນາະ. ທາງພຸ້ນມັນເປັນຄັນສະ ແຕ່ນ້ຳມັນມີສອງທາງພີ່ນ້ອງ ມີສອງທາງ. ທີ່ຈິງນະ ມັນມີທໍ່ລົງຢູ່ແລ້ວນີ້ເດ້ ມີທໍ່ລົງຢູ່ແລ້ວນະ ອັນນັ້ນຄືທໍ່ ແຕ່ວ່າມັນກະບໍ່ໃຫຍ່ແຮງຫັ້ນນະ ທໍ່ມັນກະບໍ່ໃຫຍ່ແຮງ ເຮົາກະເລີຍ ແຕ່ວ່າຝົນມັນຕົກ ມື້ວານມັນຕົກແຮງ ຕົກສາມມື້ສາມຄືນແລ້ວພີ່ນ້ອງ. ເຮົາກະກັນດີໄວ້ກໍແກ້ໃນທໍ່ ມັນກະໄຫຼໂຈກໆຢູ່ ເຮົາກະເລີຍເອົາແຍງຂັງບ່ອນທີ່ມັນຕ່ຳ ບ່ອນທີ່ມັນລຸ່ມນີ້ແຫຼະ ບ່ອນທີ່ມັນຕ່ຳ ບ່ອນທີ່ມັນລຸ່ມ ເຮົາກະມາຂັງມັນໄວ້ ບໍ່ໃຫ້ປາປີນໜີເດ້. ມັນຫາກບໍ່ປີນດອກພີ່ນ້ອງ ປານິນ ປານິນກັບປາໝູ ມັນເປັນປາບໍ່ປີນ. ຫາກປາຢ່າງອື່ນນະ ມັນປີນອອກຢູ່ ກະຊ່າງມັນ ປາຢ່າງອື່ນມັນຢາກປີນໃຫ້ມັນປີນໂລດ. ເອົາແຍງມາກັ້ນໄວ້ ບໍ່ໃຫ້ປາປີນໜີ ກັ້ນນ້ຳລົ້ນພ້ອມ. ມັນຊິຕ່ຳສອງບ່ອນນີ້ແຫຼະພີ່ນ້ອງ. ເບິ່ງແດ່ຝົນນະ ມື້ຄືນນີ້ກໍຕົກເບິດຄືນນະ ຕົກນະ ບໍ່ໄດ້ແມ່ນຕົກຄ່ອຍເດ້ພີ່ນ້ອງ ຕົກແຮງ ຕົກແບບຕົກປູ ຕົກແຮງຄັກ ບໍ່ໄດ້ຕົກຄ່ອຍ ຕົກແບບສຸດໆນະ. ກໍເລີຍເອົາແຍງກັ້ນ ບໍ່ໃຫ້ນ້ຳ ກັນນ້ຳລົ້ນເດ້. ຄັນເຮົາບໍ່ກັ້ນ ຄັນເຮົາບໍ່ຂຸດຄອງເພີ່ມນີ້ພີ່ນ້ອງ ຂຸດຄອງຕົນເພີ່ມນັ້ນລົ້ນແນ່ນອນ ເພາະກາງຄືນມັນຕົກແຮງອີ່ຫຼີຫຼໍ ມັນບໍ່ໄດ້ຕົກຄ່ອຍ ຕົກແບບຕົກແຮງຄັກ. ຕົ້ນໝາກພ້າວນະ ກຳລັງໃຫຍ່ ກຳລັງງາມ ແນມໄປໂດຍສວຍຢູ່ ແນມໄປລຽງກະເລຊາຍເປັນຕົ້ນຢູ່ເນາະພີ່ນ້ອງເນາະ. ຝົນຕົກລິນຫຼາຍມື້ແລ້ວ ຂ້ອຍກໍບໍ່ໄດ້ເກືອຮອດປາ ຝົນຕົກລິນວ່າຢາກເກືອມັນ ບໍ່ຄ່ອຍກິນອາຫານ. ຕົກອີ່ຫຼີອີ່ຫຼໍທີເດ້ຝົນເອີຍ. ສຸດແຕ່ວ່າຊິແລ້ງເນາະພີ່ນ້ອງເນາະ ບໍ່ແລ້ງແລ້ວມັນມາແລ້ວ ກວ່າຮອດປີແລ້ວຝົນນະ. ວ່າຊິໄປເອົາຫອຍນາດອກໄມ້ມາປ່ອຍລົງສະເທິງ ຊິລ້ຽງຫອຍເຊີຣີ ປ່ອຍລົງໜອງນີ້ນຳນີ້ ໃຫ້ມັນແຜ່ຢູ່ແຖວນີ້ແຫຼະ ໃຫ້ປາໝູກິນ ລ້ຽງປະສົມກັນ. ໄຂ່ອອກມາກັບປາປູນ້ອຍກິນ. ນີ້ ຊິໄປຫາຈອກຫາຜັກຕົບມາລົງກ່ອນນະ ຜັກຕົບມາລົງໃຫ້ປາຢູ່ເນາະ ໃຫ້ຫອຍເຊີຣີຢູ່. ທາງນ້ຳໄຫຼ ນີ້ ເວລານ້ຳລົ້ນມັນກໍຊິໄຫຼຈອກໆຢ່າງນີ້ອອກພີ່ນ້ອງ ຖົມໄວ້. ຫາກນ້ຳມັນບໍ່ມາແຮງດອກ ມັນມີສອງທໍ່ນີ້ພີ່ນ້ອງ ນ້ຳນະ ແຕ່ເຮົາວ່າຢ້ານມັນລົ້ນຊື່ ແຕ່ນ້ຳມັນມີສອງທໍ່ນີ້ ຫາກເລື່ອງລົ້ນນະ ລົ້ນຍາກຢູ່ດອກ ເພາະວ່າໄດ໋ ໜຶ່ງ ເພາະວ່າມັນບໍ່ໄດ້ມີທາງນ້ຳເຂົ້າໜອງນີ້ນະ ກັນນ້ຳອອກເບິດ ມີແຕ່ນ້ຳທີ່ຕົກລົງໃສ່ໃນບໍ່ນະ ຄັນມີທາງນ້ຳເຂົ້າມານະ ແນ່ນອນແບບນັ້ນນະ ອັນຕະລາຍ. ອັນນີ້ຄືນ້ຳມັນມີແບບວ່າ ແຄ່ແບບນ້ຳແຕ່ຕົກລົງໃສ່ໜ້າບໍ່ຊື່ໆນະ ຕົກລົງໜ້າບໍ່ແລ້ວກໍໄຫຼອອກຊື່ໆ ບໍ່ໄດ້ມີນ້ຳວ່າໄຫຼມາແຕ່ຊາຍຄາແລ້ວຕ້ອງໄຫຼເຂົ້າ ໄຫຼມາແຕ່ຫຍັງແລ້ວຕ້ອງໄຫຼເຂົ້າ ມັນບໍ່ມີ. ກໍຕັນໄວ້ ກັນດີກວ່າແກ້ ນີ້ ດິນມາຕັນໄວ້. ນີ້ຈ້ະ ບັນຍາກາດ ຕົ້ນໝາກພ້າວນາງກຳລັງໃຫຍ່ແລ້ວຈ້າ ໃຫຍ່ແລ້ວພີ່ນ້ອງ. ນີ້ ຫຍ້າກໍສີຂຽວໆ ຕົ້ນໄມ້ກໍສີຂຽວໆ ຊີ້ລະພີ່ນ້ອງ. ນີ້ຈ້ະ ບັນຍາກາດນ້ຳ ນ້ຳຊິຖ້ວມສະ ບັນຍາກາດນ້ຳສະພີ່ນ້ອງ. ເອື້ອນແລ້ວມັນກໍມາອີກພີ່ນ້ອງເອີຍ ຝົນນະ. ຕົກຢູ່ເບິດມື້ ມື້ຄືນນີ້ກໍຕົກແຮງ ມັນມາບາດແລກໆ ມັນຊິແຮງ ແລ້ວກໍຈະຊິເອື້ອນລົງ ເອື້ອນລົງແລ້ວກໍແຮງ ເອື້ອນລົງແລ້ວກໍແຮງນີ້. ທາງນ້ຳເຮົາ ກັນນ້ຳລົ້ນສະ. ໝາກພ້າວຕົ້ນນີ້ມັນເນົ່າ ຈັກມັນຊິຄືນໃຫ້ຂ້ອຍຫຼືບໍ່ພີ່ນ້ອງ? ຄືນເດີ ຄືນເດີ. ຄັນບໍ່ຄືນຂ້ອຍກະຊິປະໃຫ້ມັນຕາຍ ແລ້ວຂ້ອຍໃສ່ຕົ້ນໝາກທັນນ້ອຍໂຕນີ້ຂຶ້ນ. ຂ້ອຍຊິເອົາໝາກທັນໃນສາມລົດມາຕອນໃສ່. ວ່າຊິເຮັດຫາແດ່ ບໍ່ເຮັດ ໄມ້ຊິເບິດແລ້ວ ຊິໄດ້ຊື້ໄມ້ມາໃໝ່ແຫຼະພີ່ນ້ອງ ເອົາໄມ້ໄປເຮັດແນວອື່ນເບິດແລ້ວ. ຈະພາໄປດູດອກກະຈຽວນະຄະ ກຳລັງເລີ່ມງາມ. ອັນນີ້ຄືໄຊເກົາຫຼີທີ່ເຮົາໃສ່ຝຸ່ນໃສ່ຜຸຍໄປແລ້ວເນາະ ຝຸ່ນໄປແລ້ວ. ດອກກະຈຽວເນາະ ດອກກະຈຽວ ນີ້ ໄຊເກົາຫຼີກໍກຳລັງເລີ່ມຂຽວງາມແລ້ວ. ຢູ່ພື້ນເຮົາກວາດແລ້ວເດ້ພີ່ນ້ອງ ແຕ່ມັນກໍຍ່ອຍສະຫຼາຍໄປ ກະຊ່າງມັນ ມັນເປັນພື້ນຫີນ ມັນກວາດຍາກລະ ຂ້ອຍເອົາມືກວາດອອກຍັງດຳ ເພາະດອກໄຊເກົາຫຼີມັນຫຼົ່ນຫຼາຍ. ຝົນແທ້ຝົນວ່າ ວ່າຊິໄປເອົາເຟືອງມັນອຳມາລາ ບໍ່ໄດ້ໄປຈັກເທື່ອ ຝົນແທ້ຝົນວ່ານີ້ ງາມອີ່ຫຼີເນາະ ງາມໆ ພີ່ນ້ອງ ມັນກຳລັງໃຫຍ່ ໃກ້ຊິໄດ້ກິນດອກແລ້ວຈ້າ. ງາມແຮງ ມັນອອກແບບອອກສູ່ຫົວອີ່ຫຼີ. ສ່ວນຕົ້ນໄມ້ພວກນີ້ກໍໃຫຍ່ເບິດລະຈ້າ. ດອກກະຈຽວເລີ່ມຕົ້ນໃຫຍ່ແລ້ວພີ່ນ້ອງ ຫຍ້າກໍເລີ່ມຂຶ້ນແລ້ວ. ຄອງໃສ່ໄກ່ກໍສີຂຽວທົ່ວເບິດແລ້ວ ໂອ້ ຂຽວທົ່ວເບິດແລ້ວ. ແລ້ວຫຍ້າເນາະ ມັນກໍຂຽວໃສ່ກັນ. ຫຍ້າຂຶ້ນຫຼາຍ ເຮົາກໍຕັດໆ ແລ້ວມັນກໍຊິຂຽວອອກແລ້ວບັດນີ້. ຄອງກໍເລີ່ມເຈື່ອນເຂົ້າໄປແລ້ວ ຊ່າງມັນ ຖ້າສ້ອມບັດດຽວ ຊິບໍ່ເຈື່ອນຈັ່ງໃດ ຝົນແທ້ຝົນວ່າພີ່ນ້ອງ. ຕົ້ນໄອ້ທຸລຽນເຮົາກໍກຳລັງເລີ່ມແຕກຍອດ. ຄອງຊິໃຫ້ມັນເຈື່ອນຈັ່ງໃດພີ່ນ້ອງເອີຍ ຝົນກໍຝົນແທ້ໆ. ພຸ້ນ ແຕ່ກໍບໍ່ໄດ້ເຈື່ອນນະຄະ ພຸ້ນ ຢູ່ພຸ້ນກະຍັງສີຂຽວງາມອຸ້ມທຸ່ມຢູ່. ສີຂຽວງາມອຸ້ມທຸ່ມ. ດຽວຫຍ້າມັນກໍເກີດສະເໝີກັນແລ້ວ ມັນກໍຂຽວໃສ່ກັນແລ້ວ. ຢ້ານຕົ້ນສົນມັນບວມຕາຍ ເອົາດິນມາໃສ່ກ່ອນ. ນ້ຳກະດອກກະເດຍ. ນ້ຳນະ. ໂອດ ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ. ຝົນຕົກມັນໄປໃສບໍ່ໄດ້. ສະຫວັດດີຈ້າ.